ພະຍາດເບົາຫວານ ບໍ່ວ່າທ່ານຫາກໍເລີ່ມເປັນ ຫຼື ເປັນມາຫຼາຍປີ, ຢາກມີສຸຂະພາບດີ ແລະ ແຂງແຮງຕໍ່ສູ້ກັບມັນ, ຢ່າຟ້າວເລື່ອນຜ່ານ, ເພາະວ່າທ່ານອາດຈະໄດ້ຄວາມຮູ້ໃນສິ່ງທີ່ເຈົ້າຍັງບໍ່ຮູ້. ຄືນ້ອງຄົນນີ້ເພິ່ນຖາມມາ ແລະ ຢາກປຶກສາອາການໃຫ້ແມ່ ກໍຄືເປັນເບົາຫວານເປື່ອຍ, ເຮັດໃຫ້ການຍ່າງນັ້ນລຳບາກ ແລະ ກໍໄປມາບໍ່ສະດວກ. ມື້ນີ້ຖ້າວ່ານ້ອງຍັງຟັງ ແລະ ເຫັນຄລິບນີ້ຢູ່, ໃຫ້ນ້ອງຮູ້ຈັກເລີຍວ່າ ການທີ່ວ່າປົວ ຫຼື ຮັກສາໂລກເບົາຫວານນີ້ ບໍ່ສະເພາະການຄວບຄຸມນ້ຳຕານເທົ່ານັ້ນ, ແຕ່ມັນເລິກເຊິ່ງໄປກວ່ານັ້ນ ຄືການເຮົາເຂົ້າໃຈວ່າຕົ້ນເຫດ ຫຼື ສາເຫດຫຼັກໆມັນມາຈາກຫຍັງ. ໜຶ່ງກໍຄືນ້ຳຕານໃນເລືອດສູງແມ່ນບໍ່? ຖ້າມັນສູງແລ້ວ ສິ່ງທີ່ມັນຈະໄປທຳລາຍຄືຫຼອດເລືອດຂອງເຮົາ ແລະ ເສັ້ນປະສາດ. ເມື່ອມັນທຳລາຍສອງຢ່າງນີ້ແລ້ວ ເຮັດໃຫ້ອາການເຈັບ ຫຼື ອາການປວດຂອງຄົນທີ່ເປັນນັ້ນໜ້ອຍລົງຈົນບໍ່ຮູ້ສຶກໄດ້. ແລ້ວບາດແຜເມື່ອມັນເກີດຂຶ້ນແລ້ວ ມັນກໍນານດີ. ເພາະຫຍັງ? ເພາະວ່າການທີ່ມັນຈະໄປສ້າງໃນການຮັກສາ ຫຼື ຫຸ້ມພູມຄຸ້ມກັນນັ້ນ ມັນເປັນເລື່ອງທີ່ຍາກທີ່ສຸດ. ສະນັ້ນມື້ນີ້ໃຜທີ່ຢາກເຂົ້າໃຈວ່າລະບົບພູມຄຸ້ມກັນນັ້ນເຮົາຈະສ້າງແນວໃດ ຫຼື ງ່າຍໆຄືອິນຊູລິນ ຫຼືວ່າມ້າມທີ່ມັນສ້າງອອກມານັ້ນ ໃນການນຳເອົານ້ຳຕານໄປແປເປັນພະລັງງານທີ່ດີຂອງຮ່າງກາຍຈະແນວໃດ, ກົດຖາມ ຫຼື ປຶກສາຊົງໄດ້ໂດຍການກົດ 1.